ວງຈຳປາສັກໄດ້ຈັດກິດຈະກຳເຕັ້ນແອໂຣບິກ, ປັດສະຫຼົບ ແລະ ຟ້ອນລຳວົງລາວປະຍຸກ ເພື່ອຕ້ອນຮັບ 3 ວັນປະຫວັດສາດ. ໃນຕອນແລງຂອງວັນທີ 27 ພຶດສະພານີ້ ຢູ່ທີ່ສວນຮ່ວມໃຈຊາວຈຳປາສັກ ໜ້າສະໜາມກິລາແຂວງ ໄດ້ຈັດກິດຈະກຳເຕັ້ນແອໂຣບິກ, ປັດສະຫຼົບ ແລະ ລຳວົງລາວປະຍຸກ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດ ໂດຍການເຂົ້າຮ່ວມຂອງທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ມີຄະນະນຳຂອງແຂວງ, ມີນັກທຸລະກິດ, ຜູ້ປະກອບການ, ເອື້ອຍນ້ອງແມ່ຍິງ ຈາກພະແນກການ, ກົມກອງອ້ອມຂ້າງແຂວງເຂົ້າຮ່ວມ. ເຊິ່ງຈຸດປະສົງຂອງການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດ ແລະ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ທີ່ຈະໄດ້ໄຂຂຶ້ນໃນຕໍ່ໜ້ານີ້ ໃຫ້ມີບັນຍາກາດທີ່ຟົດຟື້ນມ່ວນຊື່ນ. ນອກຈາກຈະເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງພັກຂອງຊາດແລ້ວ, ຍັງເປັນການອອກກຳລັງກາຍເພື່ອສຸຂະພາບນຳອີກ.